ສະບາຍດີທຸກຄົນ, ຄລິບວິດີໂອນີ້ກໍຊິພາທຸກຄົນໄປກິນເຂົ້ານອກບ້ານເນາະ, ແຕ່ວ່າກ່ອນຊິອອກໄປກໍຊິພາມາເບິ່ງສວນດອກໄມ້ໜ້າບ້ານກ່ອນທຸກຄົນ. ງາມໆເດ້, ຍາມນີ້ຍາມດອກໄມ້ບານ ງາມແຮງ. ອັນນີ້ແມ່ນດອກອີ່ຫຍັງທຸກຄົນ? ບໍ່ຮູ້ເນາະ, ແຕ່ວ່າງາມໆຫັ້ນນະ. ຫຼັງຈາກທີ່ວ່າພາທຸກຄົນຊົມດອກໄມ້ແລ້ວ, ບາດນີ້ເຮົາກໍຊິອອກເດີນທາງເລີຍ. ມື້ນີ້ເຮົາກໍຊິໄປຮັບແມ່ຢູ່ບ້ານ, ສ່ວນພໍ່ແມ່ນກະເພິ່ນກະຊິໄປນັດກັນຢູ່ຮ້ານເລີຍ, ເພາະວ່າພໍ່ເພິ່ນໄປຕີກອບເນາະ, ກໍເລີຍວ່າໄປນັດກັນກິນຢູ່ໃກ້ໆບ່ອນຕີກອບຂອງລາວຫັ້ນແຫຼະ. ນີ້ ອັນນີ້ກໍຊິແມ່ນບັນຍາກາດທາງໄປບ້ານແມ່ເນາະ, ກໍຊິເປັນບັນຍາກາດຮົ່ມລື່ນນະທຸກຄົນ, ບອກເລີຍວ່າງາມໆນະທຸກຄົນ. ນີ້ ແລະແລ້ວເນາະ ກໍເດີນທາງມາຮອດເຮືອນແລ້ວ. ບາດນີ້ມາຮອດເຮືອນເນາະ, ແມ່ກໍມາຢືນຖ້າຢູ່ໜ້າບ້ານ, ສ່ວນທ້າວຫັ້ນກໍຢາກເຂົ້າຫ້ອງນ້ຳກ່ອນວ່າຊັ້ນ. ນີ້ ກົບກໍຊິເລີຍພາທຸກຄົນມາຊົມໜອງປາເນາະ, ໜອງປາ ແລ້ວກໍຊິພາໄປເບິ່ງສວນຕຸສອນນະທຸກຄົນ. ຊ່ຳມື້ນີ້ຕຸສອນວ່າຊິປູກຜັກປູກໝີ່ຫຼາຍໆອັນຫຼາຍແນວວ່າຊັ້ນນີ້. ອັນນີ້ກໍຊິແມ່ນບ່ອນພໍ່ຕູ້ເພິ່ນເຮັດສວນເນາະທຸກຄົນ. ນີ້ ເພິ່ນກໍຊິເຮັດເປັນໜານແບບນີ້ລະທຸກຄົນ. ນີ້ ອັນນີ້ກໍຊິແມ່ນໄມ້ທີ່ວ່າເອົາມາຈາກອັນພະນັກຫັ້ນນະທຸກຄົນ, ທີ່ວ່າອັນແກະຈາກພະນັກຫັ້ນແຫຼະ. ນີ້ ອັນນີ້ກໍຊິແມ່ນຕົ້ນໝາກພອກໝາກເພັດແຫຼະ. ໂອ້ ຫຼາຍຕົ້ນຂະໜາດເລີຍ, ບອກເລີຍວ່າບໍ່ຖ້າໄດ້ຊື້ແລ້ວປີນີ້ນະ. ນີ້ ອັນນີ້ກໍຊິແມ່ນໜານຜັກໜານໝີ່ເນາະ, ຍັງອີກຢູ່ຟາກໜຶ່ງອີກໄດ໋ທຸກຄົນ, ແຕ່ວ່າບໍ່ທັນພາໄດ້ໄປຊົມຊ້ຳເນາະ, ເພາະວ່າໂຕປາເປົ້າອອກຫ້ອງນ້ຳມາລະ. ແມ່ກໍເລີຍວ່າເອີ້ນວ່າ ໄປໆ ວ່າຊັ້ນ, ຫິວເຂົ້າແລ້ວວ່າຊັ້ນນີ້. ຫຼັງຈາກນັ້ນເຮົາກໍຊິອອກເດີນທາງ. ນີ້ກໍບັນຍາກາດໄປນຳທາງກໍຊິເປັນປະມານນີ້ລະທຸກຄົນ. ເຊິ່ງບອກເລີຍວ່າເນາະ ຄັນເວົ້າເລື່ອງອາຫານການກິນນະ ແມ່ລູກຂອງເຮົາຫັ້ນສູ້ບໍ່ຖອຍ. ຄັນເວົ້າເລື່ອງກິນນະ ຢູ່ໄກປານໃດກໍພາກັນຊວນກັນໄປກິນທຸກຄົນ. ນີ້ ແລະແລ້ວເຮົາກໍເດີນທາງມາຮອດຮ້ານແລ້ວເນາະ. ແລະເມນູອາຫານທີ່ເຮົາຊິມາກິນໃນມື້ນີ້ກໍຄືຫາດຜາດເນາະທຸກຄົນ. ມັນຊິເປັນຫາດຜາດ ແລ້ວກໍເປັນດາດພ້ອມຫັ້ນນະທຸກຄົນ. ບອກເລີຍວ່າເປັນອາຫານທີ່ວ່າຄອບຄົວເຮົາມັກສຸດໆນະທຸກຄົນ, ແບບກິນໄດ້ຕະຫຼອດ ກິນໄດ້ທຸກມື້ພຸ້ນແຫຼະນະແຫຼະ. ຕາມດີແມ່ກັບລູກເນາະ ເວລາກິນນຳກັນຊີ້ນະ ບອກເລີຍວ່າ ໂອ້ຍ ກິນແທ້ກິນວ່າຫັ້ນນະ. ນີ້ ແລະຕອນນີ້ເຮົາກໍລໍຖ້າຄິວຂອງເຮົາເນາະ. ບອກເລີຍວ່າຕອນນີ້ນະ ທ້ອງຮ້ອງຈາກໆ ທຸກຄົນ, ເຂົ້າມານະຫອມໆ ອຸ້ຍ. ນີ້ແຫຼະ ແລ້ວເນາະ ມາເຮົາກໍໄດ້ໂຕະ ແລ້ວກໍອັນເຮົາກໍມາເລືອກນ້ຳຊຸບເນາະ. ນ້ຳຊຸບນີ້ກໍຊິເປັນສອງຢ່າງນະທຸກຄົນ. ສ່ວນອັນນີ້ກໍຊິແມ່ນເຄື່ອງດື່ມເນາະ, ນ້ຳຊຸບເຂົາເຈົ້າກໍມີຫຼາຍອັນຫຼາຍແນວເນາະ, ເຮົາກໍເລືອກມາໄດ້ສອງອັນແລ້ວທຸກຄົນ. ບັດນີ້ນີ້ ບັນຍາກາດທ້າຍຮ້ານກໍຊິເປັນປະມານນີ້ລະທຸກຄົນ. ນີ້ ຄວາມຫິວເນາະ ອົດບໍ່ໄຫວນີ້ ເຮົາກໍໄປເອົາອາຫານມາກ່ອນນ້ຳຊ້ຳທຸກຄົນ, ນ້ຳທີ່ວ່າເຂົາຊິເອົາມາຕັ້ງຫັ້ນນະ. ນີ້ ໄດ້ອາຫານມາ ກໍຊິເປັນປະມານນີ້ແຫຼະທຸກຄົນ. ບັດນີ້ນີ້ ນ້ຳຊຸບຂອງເຮົາກໍຊິສອງອັນແບບນີ້ເລີຍທຸກຄົນ. ແລະແລ້ວເນາະ ກໍຮອດເວລາທີ່ເຮົາກິນເລີຍທຸກຄົນ. ອຸ້ຍ ຂະໜາດຕອນພາກນີ້ກໍຍັງຢາກອີກຢູ່ທຸກຄົນເອີຍ. ບອກເລີຍວ່າເນາະ ຄືວ່າແຫຼະເນາະ ເມນູໂປດເມນູມັກນະທຸກຄົນ. ນີ້ກໍຊິເປັນປະມານນີ້ແຫຼະ ຄອບຄົວເຮົາກິນເນາະ. ບອກເລີຍວ່າມີຄວາມສຸກແຮງນະທຸກຄົນ. ອຸ້ຍ ເວົ້າເລື່ອງກິນເນາະ ນີ້ແມ່ກັບລູກເຮົາກໍຊິທຳການໃສ່ໄປກິນໄປນະ. ສ່ວນໂຕປາເປົ້າກັບອັນພໍ່ຕູ້ຫັ້ນນະ ກິນບໍ່ສູ້ສອງແມ່ລູກອັນເຮົາຊ້ຳ ກິນ ທຳການກິນໄປຈັ່ງຊີ້ລະນີ້ທຸກຄົນ. ໂອ້ຍ ບອກເລີຍວ່າມີຄວາມສຸກສຸດໆເລີຍ ຄືວ່າແຫຼະເນາະ ຂອງມັກຫັ້ນນະທຸກຄົນ. ຕອນກິນນີ້ຕຸ້ຍບໍ່ຢ້ານ ຢ້ານແຕ່ບໍ່ຕຸ້ຍຕອນນັ້ນນະຫັ້ນແຫຼະທຸກຄົນ. ກິນແລ້ວຈັ່ງວ່າກັນນະທຸກຄົນ. ຫຼັງຈາກກິນຂອງຄາວແລ້ວກໍຊິມາຕໍ່ຂອງຫວານເນາະ. ຂອງຫວານເຮົາກໍຊິມາກິນເຄ້ກກັບກະແລັມນະທຸກຄົນ. ອັນກໍມີແຕ່ສອງແມ່ລູກໄດ໋ທຸກຄົນ ກິນ ກິນເປັນກິນນະ ກິນເທົ່າໃດກໍບໍ່ວ່ານະທຸກຄົນ. ແລະເນາະ ເວົ້າໄປເວົ້າມາຊະຍາວແລ້ວ ບັດນີ້ກໍຊິຂໍຈົບຄລິບວິດີໂອໄວ້ພຽງເທົ່ານີ້ເດີ ແລ້ວພົບກັນໃໝ່ໃນຄລິບວິດີໂອໜ້າ. ບາຍບາຍ.